າກຫຼາຍແນວເວົ້າ ໄປເລີຍເຈົ້າ. ແລ້ວກໍອັນນັ້ນ ໂອເຄ ຂ້ອຍຊິເອົາມື້ນີ້. ໂອເຄ ຂ້ອຍຊິແລ່ນລົງເອົາກັບບ່າວວຽງໄຊ. ເປັນແນວນີ້ນະ ຂ້ອຍຍອມລູກມາຫຼາຍແລ້ວ. ໃນເມື່ອເວົ້າແບບນີ້ເນາະ. ເວົ້າບໍ່ເຂົ້າຫູໃຜນີ້ກໍວ່າມັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງເອີຍ ທາງນ້ອງຕຸບເພິ່ນກໍພ້າວ ພີ່ນ້ອງເອີຍ ຂຶ້ນລູກໃຫ້ເນາະ. ຈັກຊິວ່າແນວໃດລະ ເລື່ອງນີ້ກໍໄດ້ ບອດກໍເບິດຄຳຊິເວົ້າເນາະ ນ້ອງຕຸບກໍອ້ຳໆອຶ້ງໆ ເນາະ. ມີແຕ່ວ່າເຮົາຊິມາສຳພາດທາງແມ່ໃໝ່ຂອງນ້ອງຕຸບນີ້ລະວ່າ ເງິນສ່ວນນັ້ນຖ້າໄດ້ມາຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ພີ່ນ້ອງ ນ້ອງຕຸບຊິໃຫ້ບໍ່ ຫຼືວ່າບໍ່ໃຫ້ ຕ້ອງຖ້າເບິ່ງພໍ່ຈ່ອຍຂຶ້ນມານີ້ລະ ພີ່ນ້ອງເອີຍ ໄດ້ຫຼືບໍ່ໄດ້ກໍໄດ້ເນາະ ຫຼືວ່າຕອນແລງ ຫຼືວ່າຊິໄດ້ຕອນນີ້ ຫຼືວ່າຈັ່ງໃດ ກໍໄປນຳກັນເລີຍພີ່ນ້ອງ. ໄປສຳພາດໃຫ້ໝົດເບິ່ງເນາະ. ລໍພໍ່ຈ່ອຍຂຶ້ນມາສາກ່ອນ ຈັ່ງສຳພາດພໍ່ຈ່ອຍເນາະ. ພໍ່ຈ່ອຍເພິ່ນກໍໄດ້ ສະບາຍດີອີກເທື່ອໜຶ່ງເນາະ ອີກເທື່ອໜຶ່ງ ໂດຍ ທາງອັນນ້ອງຕຸບເພິ່ນກໍພ້າວຢ້ານລູກເພິ່ນໄຫ້ແດ່. ແມ່ນ. ຈັກໜ້ອຍເພິ່ນຊິລົງມານຳຄືມື້ວານນີ້. ຄືເວົ້າຫັ້ນແຫຼະພີ່ນ້ອງ FC ເນາະ ຄຳຊິຖາມຫຼາຍກະ ຄືເຫັນແລ້ວ ຄືເຫັນ ທ່າທາງນ້ອງຕຸບເນາະ ອ້ຳໆອຶ້ງໆ ຫັ້ນແຫຼະພີ່ນ້ອງເນາະ. ໃນອັນທີ່ວ່າບາງເທື່ອບາງທີນີ້ ຄືເຮົາເວົ້າຫັ້ນແຫຼະພີ່ນ້ອງ ຄຳວ່າຊິເວົ້າເຂັ້ນຂັ້ນໃດ ເຮົາຮູ້ຢູ່ແລ້ວ ມັນເປັນແບບຫຼາຍເລື່ອງເນາະ ເລື່ອງລາວເຮົາຮູ້ຢູ່ ພໍຮູ້ ພໍອັນນັ້ນຢູ່ ກໍບໍ່ແຕກຕ່າງກັນກັບ FC ດອກ. ບາງ FC ເພິ່ນຍັງມີຄອມເມັນເຂົ້າມາເດ້ ໂອ້ຍ ສູຄືບໍ່ຈັກຫຍັງແທ້ ຄືໂງ່ແທ້ວະ ມັນແນວນັ້ນແນວນີ້ ມັນກໍແມ່ນຢູ່. ກໍຮູ້ຈັກຢູ່ເນາະ. ຮູ້ຈັກຢູ່ ຫາກແຕ່ບາງເລື່ອງບາງລາວກໍເຮົາບໍ່ໄດ້ເວົ້າຫັ້ນນະ. ແຕ່ວ່າຖາມເບິ່ງ ແຕ່ເອົາມາຖາມໄດ້ກໍສ່ຳກັນ ເຮົາຖາມເອງຄືເກົ່າເນາະ. ໂດຍ. ສ່ຳເຮົາເວົ້າກັນເອງຄືເກົ່າ. ມີແຕ່ຄອຍບອກຄອຍລົມເອົາບາດນີ້ເນາະ. ແມ່ນ. ແຕ່ຟັງເບິ່ງຕອນແລງ ຫຼືວ່າຕອນພໍ່ຂຶ້ນໄປສົ່ງນີ້ ເພິ່ນຊິເອົາໃຫ້ບໍ່ ຄືບໍ່ໃຫ້ ຊິໄດ້ບໍ່ເງິນເນາະ. ຊິໄດ້ບໍ່ ຄືບໍ່ໄດ້ ແລ້ວແຕ່ແນວບາດນີ້ ຄຳບໍ່ໄດ້ເດ້ ໃສ່ທາງເອື້ອຍມຸດ. ກໍບໍ່ໄດ້ ກໍຄັນລູກມີບັນຫາເນາະ ວ່າເອົາໄປໃຊ້ຈ່າຍເບິດແລ້ວ ໃຊ້ໜີ້ແລ້ວ ກໍປ່ອຍໃຫ້ລູກ ກໍບໍ່ໄດ້ວ່າຫຍັງ ກໍຄືວ່າຊ່ວຍເຫຼືອລູກເນາະ. ຖ້າພໍ່ແມ່ບໍ່ຍື່ນມືໃຫ້ກໍບໍ່ມີໃຜເນາະ. ແມ່ນໆ. ກໍຄືຊິປ່ອຍມືໃຫ້ລູກ. ແຕ່ວ່າຄຳວ່າລູກວ່າເດືອດຮ້ອນແຫຼະ ໂດຍ ຈັ່ງໃດກໍປ່ອຍໄປກ່ອນ. ໂດຍ. ເຮັດແນວໃດຊະ? ໂດຍ. ບໍ່ມີບ່ອນ ຊິເອົາຄືນກໍບໍ່ໄດ້ແລ້ວ ກໍຖືວ່າລູກກໍສ່ຳນີ້ເນາະ. ຖືວ່າຊ່ວຍກັນ ມັນຈັ່ງຢູ່ກັນໄດ້ເນາະ. ໂອ້. ບໍ່ຢາກມີເລື່ອງມີບັນຫາ ກໍຖືວ່າລູກເນາະ. ໂດຍ. ຈັ່ງໃດກໍພໍ່ແມ່ກໍຕ້ອງໃຫ້ເນາະ. ໂດຍ. ແຕ່ວ່າທີ່ເພິ່ນເອົາໄປກ່ອນນີ້ກໍຄືຊິຄິດບໍ່ທັນເນາະ. ໂດຍ. ແຕ່ວ່າເອົາໄປໃຊ້ກ່ອນ ເອົາເງິນຂອງແມ່ນີ້ໄປໃຊ້ກ່ອນ ກໍແມ່ບໍ່ໄດ້ວ່າຫຍັງ ມາຖາມແລ້ວ. ແຕ່ວ່າບໍ່ມີໃຫ້ ແມ່ກໍບໍ່ເປັນຫຍັງ. ຖ້າໄດ້ໃຫ້ມາກໍແມ່ຊິໄປຊື້ເຂົ້າສານສອບໜຶ່ງເນາະ. ໂດຍ. ເຂົ້າສານກໍຫົກເຈັດແສນແລ້ວເນາະ. ໂດຍ. 20-50 ໂລ. ແລະອັນໃນ 750,000 ເຂົ້າສານ ພຸ້ນແລ້ວ. ໂດຍ. ຄຳວ່າອັນ ຄືເຈົ້າຄິດນີ້ ອັນຄຳວ່າບໍ່ມີຄົນຖາມນີ້ ເຈົ້າຄິດວ່າລູກຍັງຊິບອກເຈົ້າຢູ່ບໍ່? ກໍບໍ່ໄດ້ຄິດ ບໍ່ໄດ້ແບບວ່າ ເພາະວ່າບໍ່ໄດ້ຖາມເນາະ. ແບບວ່າ ເຮົາກໍບໍ່ໄດ້ຊອກອີກວ່າເງິນມັນມາຈາກໃສ ຈາກໃດເນາະ. ຄິດຢູ່ວ່າຄັນມີເວລາວ່າງລູກຂຶ້ນມາຫາບໍ່ ກໍຊິລອງຖາມເບິ່ງຢູ່ ແຕ່ວ່າບໍ່ໄດ້ຕັ້ງໃຈວ່າຢາກລົງໄປຖາມ ຫຼືວ່າຈັ່ງຊັ້ນຈັ່ງຊີ້ ເພາະວ່າມັນຍາກເນາະ ລົງໄປທາງນັ້ນ. ຖ້າມີໂອກາດກໍວ່າເວົ້າກັບພໍ່ຢູ່ວ່າຊິຖາມເບິ່ງວ່າ ລູກໃຫ້ເຮົາໃຊ້ບໍ່ ເງິນສ່ວນນີ້ທີ່ 900,000 ນີ້ ຫຼືວ່າມີຜູ້ໃຫຍ່ເພິ່ນໃຫ້ມາ ກັບພໍ່ກັບແມ່ຝາກໄວ້ ຫຼືວ່າແນວໃດ ກໍເວົ້າກັນຢູ່ວ່າຊິຖາມກັບພໍ່. ໂດຍ. ໂດຍ. ແຕ່ວ່າບໍ່ໄດ້ໄປເຄັ່ງຄັດລູກດອກ. ໂດຍ. ຄິດວ່າມີໂອກາດແລ້ວຊິຖາມລູກວ່າ ໂດຍ ກໍຮັບເງິນໄວ້ກ່ອນ ກໍເລີຍແບບວ່າໄປຊື້ເຄື່ອງໃຊ້ເຮົາວ່າ. ຕອນແລງເງິນທີ່ 600,000 ວ່າຊິໄປຊື້ເຂົ້າສານວ່າ. ໂດຍ. ອໍ ເຂົ້າສານກໍບໍ່ໄດ້ຮອດສອບດອກເນາະ. ໂດຍ. ຕ້ອງໄປຊື້ກໍມັນບໍ່ຮອດ ວ່າສອບໜຶ່ງ ຄືນນີ້ 700,000 ລູກວ່າຊິເອົາເງິນມາໃຫ້ ກໍຊິໄປເອົາເປັນສອບເນາະ. ຖ້າວ່າລູກຄືນເງິນໃຫ້ ຖ້າວ່າລູກ ໂດຍ ຍັງບໍ່ໄດ້ຈ່າຍເນາະ ຍັງບໍ່ໄດ້ໃຊ້. ໂດຍ. ຟັງເບິ່ງ ພໍ່ຈ້ອຍຂຶ້ນມານີ້ແຫຼະ ຊິໄດ້ຕາມຈຳນວນບໍ່ເນາະ. ແມ່ນ. ບໍ່ດົນ. ເຈົ້າຄິດແນວໃດ ເຮົາຊິຂໍຖາມເບິ່ງວ່າ ເຈົ້າຄິດແນວໃດເລື່ອງລູກວ່າຢາກປຸກກະຕ໊ອບກະແຕັບຢູ່ໃໝ່ແຫຼະ ຄືວ່າເຮືອນຫຼັງບັກໃຫຍ່ ຄືບໍ່ຢາກອັນນັ້ນ ຄືຊິເອົາມາມີບັນຫາ ແຕ່ວ່າບໍ່ມີນ້ຳມີໄຟເທົ່ານັ້ນ. ເຮັດໃຫ້ເບິດເງິນເຮັດຫຍັງເນາະ. ອັນນີ້ມັນສ່ວນຂອງລູກເນາະ ທີ່ດິນດອນຕອນຫຍ້າ ຄັນຢູ່ແລ້ວຢ້ານມັນຍາກເນາະ. ແບບວ່າຢ້ານມັນມີບັນຫາເກີດຂຶ້ນ ມັນເປັນເຮືອນເປັນທີ່ເປັນທາງທີ່ວ່າຜູ້ໃຫຍ່ເພິ່ນໃຫ້ກັບລູກເນາະ ເປັນຊື່ຂອງລູກ. ໂດຍ. ແຕ່ຊື່ຂອງພໍ່ກໍຄືບໍ່ມີໃນລູກເນາະ. ໂດຍ. ກໍເລີຍແບບວ່າຂ້ອຍຄິດໄປໄວ້ນະ. ໂດຍ. ແບບມັນຊິບໍ່ດີປານໃດ ຊິບໍ່ງາມປານໃດ. ໂດຍ. ເພາະວ່າມາຢູ່ດິນຂອງລູກເນາະ. ມາຢູ່ເຮືອນຊານຂອງລູກ ມາພັກອາໄສໄດ້ ແຕ່ກໍຕ້ອງຫາເປັນຂອງຕົວເອງໄດ້. ຈັ່ງຊີ້ ເພາະມັນຊິຍາກ. ໂດຍ. ອັນນີ້ໃນຄວາມຄິດຂອງບ່າວວຽງນີ້ ບາງມຸມມອງນະ ນີ້ກໍແລ້ວແຕ່ FC ເພິ່ນຊິເຊື່ອຫຼືບໍ່ເຊື່ອເນາະ. ບາງເທື່ອລູກເຫັນແມ່ຢູ່ນີ້ໂລດ ບໍ່ຢາກມາຢູ່ເຮືອນຫຼັງນີ້ໄປຈັກ ຄິດວ່າ ໂດຍ ພໍ່ແມ່ຊິຢູ່ເລີຍໄປຈັກເນາະ ບໍ່ບອນ. ໂດຍ ກໍນັ້ນແຫຼະ ທີ່ວ່າຢ້ານມັນມີບັນຫາ ພະຍາຍາມ ປານນັ້ນ FC ຍັງວ່າ ຢາກວ່າໃຫ້ຢູ່ລວມກັນໃນນັ້ນແນວນີ້ເນາະ. ແຮງຊິຍາກໄດ໋. ອັນນີ້ເລື່ອງນີ້ກໍເຈົ້າຕ້ອງລອງຖາມເບິ່ງເຂົາໂດຍຕົງເນາະ. ແມ່ນ. ອັນເຈົ້າຄຸຍກັນ ກໍຄືຊິບໍ່ຖາມ ເພາະວ່າຖາມກໍ ບໍ່ ໃຫ້ຖາມແບບນີ້ນະເອື້ອຍ ແບບວ່າ ເປັນໃດພໍ່ແມ່ມາຢູ່ນີ້ ແຕ່ໂຕລຳບາກໃຈບໍ່ ແຕ່ໂຕຈັ່ງບໍ່ຂຶ້ນມາຢູ່ ແບບນີ້ນະ. ແຕ່ຄວາມຕອບຂອງລູກ ຄັນວ່າຊິຕອບ ຂ້ອຍກໍຄິດໄດ້ຢູ່ ລູກຕອບນະ ກໍຄືຊິວ່າບໍ່ເປັນຫຍັງ ແຕ່ໃນໃຈເຂົາບໍ່ພໍໃຈດອກ ທີ່ວ່າເຮົາມາຢູ່ຮ່ວມ. ຄວາມຄິດຂອງຂ້ອຍເນາະ. ບາງເທື່ອບາງທີລູກຜົວເຂົາຄິດ ເຂົາບໍ່ຄິດກັນເນາະ. ແມ່ນ. ເພາະວ່າລູກຜົວເຂົາມັນກະ ບາງເທື່ອ ອັນນີ້ໃນອີກສ່ວນໜຶ່ງເດີ ໃນອີກສ່ວນໜຶ່ງນີ້ ນ້ອງຊາຍຜົວນ້ອງຕຸກນີ້ ບາງເທື່ອນີ້ລາວບໍ່ມີສ່ວນນຳເຮືອນຫຼັງນີ້ແຫຼະ ເລີຍບໍ່ຢາກພາເມຍມາຢູ່. ໂດຍ. ແລ້ວຢາກຢູ່ກ້ອນກັນກັບແມ່ກັບຫຍັງຫັ້ນແບບນີ້ນະ ເພາະວ່າມັນບໍ່ມີສ່ວນແລ້ວເດ້ ບໍ່ໄດ້ມີສ່ວນຫຍັງເດ້. ໂດຍ. ໃນເຮືອນຫຼັງນີ້ ມີແຕ່ອັນນ້ອງຕຸກຜູ້ດຽວຫັ້ນ ທີ່ວ່າມີຊື່ເຂົ້າຮ່ວມ ກະກາຍຫັ້ນນ້ອງຄົນອື່ນກະມີເບິດ ຄືອັນນ້ອງຕິກ ນ້ອງມິກ ຫຍັງ ນ້ອງເຕກະນະ. ບາງເທື່ອລາວອາດຊິຄິດໄປແບບນີ້ນະ. ໂດຍ ກໍຄືບໍ່ແຕກຕ່າງກັບຂ້ອຍຄິດນີ້ລະ. ແມ່ນໆ. ຖ້າບໍ່ມີຊື່ຜົວຢູ່ເນາະ ມີແຕ່ຊື່ຂອງລູກ ຂ້ອຍກໍຍັງບໍ່ສະບາຍໃຈ. ໂດຍ. ຄິດວ່າລູກເຂີຍກໍຄືຊິຄິດຄືຂ້ອຍຄິດນີ້ລະປະ. ແມ່ນໆ. ສະໄຕລ໌ດຽວກັນດອກ. ໄດ້ເຫັນເລີຍ ດຸນທ່າທາງພໍ່ຈ້ອຍລາວ ອັນເມືອເອົາກະ ບັດນຳເມືອສົ່ງລະຄາວດຽວ ຫາໄດ້. ເອົາລາວມາຖາມດູ ໄດ້ມາລະບໍ່ເງິນ ມານັບໃຫ້ກັນເບິ່ງໄດ້ເນາະ. ມາໃຫ້ FC ອັນເບິ່ງກ່ອນໄດ໋ ແນວໃດ. ພໍ່ຈ້ອຍລາວຊິປວດຫົວນຳໄດ້ເດືອນນີ້. ບໍ່ແລ້ວ ມັນແລ້ວລະ ຄັນໄດ້ເງິນມາກໍຈົບລະເນາະ. ມັນບໍ່ມີຫຍັງຫຍຸ້ງຍາກດອກ. ເປັນໃດ ຂຶ້ນມາ. ເຈົ້າຢ່າປວດຫົວນຳຈຸຂ້ອຍເດີ ມັນກໍໄປຕາມ FC ໄປຕາມຜູ້ໃຫຍ່ເພິ່ນຄືກັນ. ເຂົ້າມາ ເຂົ້າມາ. ເຂົ້າມາ ເຂົ້າມາ. ໂອ້ ນັ່ງ ໄປນັ່ງໃກ້ເມຍເຈົ້າພຸ້ນ. ພີ່ນ້ອງເອີຍ. ກ່ອນອື່ນສະບາຍດີກ້ອງກ່ອນເຈົ້າ. ສະບາຍດີ ພໍ່ຈ້ອຍ. ເອົາ ເຂົ້າເລື່ອງເລີຍໄດ໋ເນາະ ບ່າວວຽງ. ແມ່ນໆ. ຈົກອອກມານັບໃຫ້ FC ເບິ່ງເລີຍ. ເພິ່ນວ່າຕອນແລງນະ. ເອົາແລ້ວ ຄືວ່າແບບນັ້ນບາດນີ້. ຄືບໍ່ຖືກ ແມ່ມົດລາວເວົ້າຢູ່ມື້ກີ້. ຕອນລົງໄປພໍ້ກັນມັນເປັນແນວໃດ ຫຼືວ່າເງິນມັນນະບໍ່ມີໃນຖົງບໍ່ ຫຼືວ່າໃດ? ບໍ່ໄດ້ຖາມນ້ອງຕຸກບໍ່? ເນາະ ເພິ່ນວ່າຕອນແລງຈັ່ງມາເອົາເດີ ເພິ່ນວ່າ. ເງິນນະໄປຢູ່ນຳໃຜບາດນີ້ ຄັນນ້ອງຕຸກບໍ່ໄດ້ຖື? ຫຼືວ່າຖ້າເງິນຜົວອອກບໍ່ ຢ້ານໃຊ້ເບິດແຫຼະເງິນຕົນ. ເງິນຄືວ່າບໍ່ທັນໄດ້ຜ່ານຄືນໜຶ່ງນະ ຫາກັນດ້າມຄືນນີ້ ເງິນ 5 ລ້ານນະ. ຫາກັນຄົບມື້ນະເນາະ. ຊ່ວງນີ້ແຫຼະ ເຂົາເຂົ້າມາມື້ວານ. ແມ່ນ. ຊ່ວງເວລານີ້ແຫຼະ. ເຫັນຖົງຕຶງ ຂ້ອຍລະວ່າອັນນັ້ນບໍ່ແມ່ນກະແຈລົດນີ້ເນາະ. ແຈລົດຢາສູບລະ. ໂອ້ຍ ນ້ອງຕຸກນີ້ເລີ່ມອັນນັ້ນແລ້ວ ອັນນີ້. ເດົາໄດ້ວ່າແນວໃດບໍ່ ເອົາມາສົ່ງ? ບໍ່. ເອີ ແຕ່ວ່າຕອນແລງຈັ່ງມາເອົາເນາະ. ນີ້ແຕ່ເຈົ້າຄ່ອຍບອກເອົາ ສອນເອົາເດີ ລູກເຈົ້ານີ້ ຂ້ອຍເບິ່ງນີ້ຊົງບໍ່ຄືປານໃດແລ້ວນີ້ເນາະ. ຢ້ານບາງເທື່ອກໍອາດຈະເຮັດໃຫ້ເກີດໜີ້ຂຶ້ນອີກໄດ໋ນີ້ ລາງເທື່ອບໍ່ມີແຕ່ໃຊ້ເບິດ ແລ້ວຊິໄປຫາຢືມຕອນແລງ ໄປຫາຢືມມາໃໝ່. ວາມຄິດຂອງເຮົາຫັ້ນນະ ວ່າ ເພາະວ່າມັນເບິດແລ້ວເດ້ ສາເຮັດແນວໃດຊະ? ສະແດງວ່າເງິນກ້ອນນັ້ນນະ ຍັງບໍ່ໄດ້ຢູ່ນຳນ້ອງຕຸກ ດຽວນີ້ນະ ຄັນຢູ່ນຳລາວ ລາວຕ້ອງອັນນັ້ນ ລາວຕ້ອງນັບໃຫ້ແລ້ວເນາະ ພໍ່ຈ່ອຍໄປກີ້ນີ້ນະ. ແມ່ນ ຫຼືວ່າລາວຕ້ອງຖ້າຖາມຜົວກ່ອນບໍ ຫຼືວ່າໃດ? ເງິນສ່ວນນັ້ນນະ ມັນແທ້ຈິງມັນບໍ່ໄດ້ກ່ຽວກັນແລ້ວກັບຜົວ. ບໍ່ກ່ຽວເດ້ ແຕ່ເງິນນັ້ນເຮັດວຽກເຮັດງານນີ້ ລາງເທື່ອລາວກໍຢ້ານລາວບໍ່ຮູ້ດອກ ນ້ອງຕຸກນີ້ເນາະ ລາງເທື່ອບາງທີເຮົາກໍນັ້ນລະ ມີແຕ່ວ່າໃຫ້ບອກລາວໃໝ່ຫັ້ນແຫຼະ ນ້ອງຕຸກ ແນວໃດກໍ ເປັນແບບນີ້ເນາະ. ບອກສອນເອົາສຸດຄວາມສາມາດສາກ່ອນ ແນວໃດກໍໄດ້. ກ້າບອກຢູ່ບໍ່ ບອກລູກພໍ່ຈ່ອຍ? ກ້າຢູ່ດອກ. ຮະ? ກ້າຢູ່ດອກ ທາງບອກ. ຄັນບໍ່ຮູ້ວ່າເຂົາຊິຟັງເຮົາຫຼືບໍ່ເນາະ. ແມ່ນ ບອກໄດ້ຢູ່ເນາະ. ໄດ້. ເຈົ້າກໍພະຍາຍາມບອກໃຫ້ລູກນະ ຂຶ້ນມາຫຼິ້ນຢູ່ພີ້ແດ່ ມາຫຼິ້ນໃຫ້ພໍ່ຢາກລົມນຳ ຈັ່ງຊັ້ນຈັ່ງຊີ້ ເພາະວ່າເຈົ້າໄປຫຼິ້ນໄປລົມນຳຢູ່ພຸ້ນ ມັນບໍ່ສະດວກລົມຢູ່ແລ້ວເນາະ. ມັນບໍ່ໄດ້ເວົ້າເລື່ອງສ່ວນຕົວຢູ່ແລ້ວ ຄັນໄປຫຼິ້ນນະ ມັນຫຼາຍຄົນຢູ່ຫັ້ນ ຄັນຂຶ້ນມາພີ້ ຍັງວ່າເນາະແມ່ມົດ. ໂດຍ. ຄັນຂຶ້ນມາຫຼິ້ນພີ້ ເຮົາຢາກເວົ້າຫຍັງເຮົາກໍໄດ້ເວົ້າຫັ້ນນະ ເວົ້ານຳລູກນຳເຕົ້າຕົວເອງ. ທາງນ້ອງຕຸກນີ້ຄືຊິບໍ່ຢາກຂຶ້ນມາດອກເນາະ. ບໍ່ມາດອກ ໃຫ້ອັນ ເວົ້າງ່າຍໆວ່າຕັ້ງແຕ່ມີເລື່ອງມີລາວແລ້ວ ເຂົາເຈົ້າບໍ່ໄດ້ຢູ່ເລີຍເຮືອນຫຼັງນີ້ເນາະ. ເຈົ້າແຕ່ກີ້ກໍ ປ່ອຍເປັນຮ້າງເລີຍເນາະ ປ່ອຍເປັນເຮືອນຮ້າງຊື່ ເພາະວ່າປົກກະຕິເຂົາກໍຕ້ອງຢູ່ນີ້ຢູ່ແລ້ວ ເຂົາວ່າຢ້ານອັນບໍ່ຢາກໃຫ້ນ້ອງຕຸກໄປຢູ່ໃສນະ ເພິ່ນຈຶ່ງເຄຍໃຫ້ຂຶ້ນມານອນຢູ່ເທິງພີ້ ຄືທາງເພິ່ນເວົ້າໃນນັ້ນ. ລໍ. ຍັງຢູ່ໃນເຮືອນອັນແມ່ມົດນີ້ ຈັ່ງໃດເນາະ? ເລື່ອງເງິນນະ ເງິນບ່າວຈິດມອບໃຫ້ນ້ອງຕຸກມື້ວານນີ້ນະ ລວມທັງເບິດນະ ມັນ 5 ລ້ານ ແລະ ເງິນສ່ວນຂອງນ້ອງຕຸກນະ ມັນ 3 ລ້ານ ສ່ວນຂອງແມ່ມົດລະມັນ 2 ລ້ານ ແຕ່ວ່ານ້ອງຕຸກໃຫ້ອັນແມ່ມົດມາພຽງແຕ່ 9 ແສນຫັ້ນນະ ກໍເລີຍຢາກໃຫ້ນ້ອງຕຸກນະ ເອົາມາສົ່ງພໍ່ຈ່ອຍໃຫ້ຄົບຕາມຈຳນວນ ລະຊ່ຳນັ້ນໜຶ່ງດອກ ມັນເປັນແນວໃດ? ມັນເປັນເງິນອັນຂອງເອື້ອຍມົດເພິ່ນຫັ້ນນະ ມັນບໍ່ແມ່ນເງິນພໍ່ຈ່ອຍ. ມັນບໍ່ແມ່ນເງິນພໍ່ຈ່ອຍ ເປັນເງິນຂອງເອື້ອຍມົດ ເພິ່ນເວົ້ານະ ທາງຜູ້ໃຫຍ່ໃຈດີເພິ່ນນະ ບອກມາແນວນັ້ນ. ໂອ້ ໃຫ້ພໍ່ຈ່ອຍລົງມາເອົາເລີຍ. ໂອ້ ຄືບໍ່ອັນເຈົ້າແລ່ນເອົາມາໃຫ້ລາວຊະ? ມັນບໍ່ກ່ຽວກັນ ໂຕນັ້ນນະ ເງິນຄ່າໂຮງໝໍໄປປົວໂຕເອງ ພັດຊິເອົານຳຜູ້ອື່ນ ມັນກໍບໍ່ໄດ້ແລ້ວ ມັນ ບໍ່. ມີແຕ່ວ່າຂ້ອຍຊິບອກລາວໄປເອົາຊັ້ນນະ ຄັນລາວບໍ່ໄປເອົາກໍຂ້ອຍນີ້ແຫຼະຊິໄປເອົາຂຶ້ນມາໃຫ້ລາວ. ໃສ່ຄວາມ ຜົວນ້ອງຕຸກໂທມາຖາມເລື່ອງເງິນ ສະແດງວ່າ ຢູ່ນຳຜົວ ເຂົາບໍ່ຢາກໃຫ້ ເວົ້າງ່າຍໆ ຊິມາຫັກເງິນຄ່າໂຮງໝໍ ຫັກຄ່າອີ່ຫຍັງ ໃຊ້ຈ່າຍເບິດ ຊິແມ່ນເງິນອັນບ່າວລາວມັນມາໃຫ້ໃຊ້ໜີ້ອັນນັ້ນແລ້ວ. ເອົາໃຊ້ໜີ້ກໍເງິນໂຕສ່ວນໃຊ້ໜີ້ເດ້ ເຮົາຢືມໄດ້ອັນນັ້ນ 5 ລ້ານ. ໂອ້ຍ ໃຊ້ໜີ້ທັງປູ່ທັງຍ່າເພິ່ນເລີຍ 2 ລ້ານ 5. ຈັ່ງໃດບ່າວວຽງ ໃຫ້ພໍ່ຈ່ອຍລົງເອົາບໍ່ ຫຼືເຈົ້າຊິລົງເອົາ? ແລ້ວມາໃຊ້ທັງອັນ ບໍ່ ຮະ ເຈົ້ານະ ຢືມໝໍນັ້ນຢູ່ ໃຫ້ຂ້ອຍລົງໄປເອົາ ໂດຍ ລ້ານ 4. ເຈົ້າລົງໄປເອົາເລີຍດຽວນີ້ເລີຍ ແລ້ວຍັງລ້ານ ຈັກໜ້ອຍຄັນເຖິງແລ້ວກໍເຂົາກໍໄປທາງໃໝ່ເລີຍ ມັນຊິບໍ່ໄດ້ ເອົາມາໃຫ້ຂ້ອຍໃຫ້ໄດ້ ເນາະ ເພາະວ່າ ເວົ້າແບບບໍ່ນັ້ນເນາະ. ແມ່ນ ເອົາມາໃຫ້ຂ້ອຍໃຫ້ໄດ້ ຂ້ອຍບໍ່ຍອມແລ້ວ ພາຍໃນ ເມື່ອກີ້ຂ້ອຍອ່ອນນ້ອມແລ້ວ ມາຟັງ ມາຄຳແຂງກັບຂ້ອຍນີ້ ຟັງສຽງແລ້ວເຈົ້າບໍ່ຍອມປານໃດບາດນີ້. ເອີ ຂ້ອຍບໍ່ຍອມແລ້ວ ຂ້ອຍຄົນສູ້ຄົນໄດ໋ ຄັນສູ້ບໍ່ເຂົ້າ ເລື່ອງ ໝໍແລ້ວເງິນຍັງເງິນລ້ານ 1. ໂດຍ ຈັກໜ້ອຍຄ່ຳມາວ່າ ມາແດ່ພໍ່ເງິນ ໄປຍື່ນອັນນັ້ນ ຜົນກວດເລືອດ ເຂົາວ່າ ເອົາໃຫ້ ຕອນແຕ່ຂ້ອຍບໍ່ຢູ່ນະ. ແມ່ນ ຕອນທຳອິດເງິນຍັງລ້ານເອັດ ເງິນກິນຫຍັງ ກໍໄປຍື່ນໃຫ້ລູກຫັ້ນ ທຳອິດຫັ້ນກໍ 200,000 ຢ້ານວ່າເພິ່ນບໍ່ກ້າຢາກເອົານຳຫັ້ນນະ ຢາຫຍັງລະຊື້ກິນ ບອກລູກຊື້ກິນເດີ ຢ້ານວ່າຂາດຢາສູບຢາຫຍັງກໍໃຫ້ເພິ່ນ. ໂອ້ ເນາະ ບາດ ໃຫ້ຢູ່ຕະຫຼອດ. ເຈົ້າກໍໃຫ້ລູກຕະຫຼອດຢູ່ເນາະ ໃນຊ່ວງນັ້ນເນາະ. ຕະຫຼອດຢູ່ໃນໂຮງໝໍ ແມ່ເຂົາບໍ່ເຄີຍຍື່ນ ພໍ່ເຂົາບໍ່ເຄີຍຍື່ນ. ເງິນບ່າວເອົາໃຫ້ວ່າເງິນລ້ານໜຶ່ງອັນນັ້ນແຫຼະ ແຕ່ວ່າບໍ່ໃຫ້ສິ້ນເປືອງໃນຄ່າຫືດຄ່າຢາ ເບິດນຳກັນກັບລູກ ເບິດ ຊື້ກັບເຂົ້າກັບນ້ຳ ຄ່ານ້ຳມັນລົດ ຄ່າຈອດລົດຈັກ ແລ່ນຫັ້ນແລ່ນນີ້. ແມ່ນ ໆ ເບິດແນວຊິ ຢ່າມາໃສ່ອາລົມກັບຂ້ອຍ. ກັນກັບມາ ຊ່ວງມາກັບນ້ອງແຕ່ແຮ່ງກະຕິບ ນີ້ແຫຼະ ເສຍສ່ຳໃດ ບໍ່ໄດ້ອັນນັ້ນເລີຍກັບນ້ອງແຕ່ ມັນ ອາລົມຂອງເຂົາມັນບໍ່ໄດ້ ບໍ່ໄດ້ ຍອມຫຍັງຈັກດີ້ນະ. ຄວາມດີຂອງຂ້ອຍມີ ແຕ່ຄວາມແຄ້ນຂອງຂ້ອຍກໍມີຄືກັນ. ຄັນໃຜບໍ່ດີກັບຂ້ອຍ ບໍ່ມີຄວາມຄິດເປັນຂອງຕົວເອງ. ເວົ້າບໍ່ໄດ້ ບໍ່ມີຜູ້ໃດຮັບໄດ້ດອກໄປ. ຂ້ອຍນີ້ທົນທີ່ສຸດ ຂ້ອຍຮັບເລື່ອງອີ່ຫຍັງນະ ຄັນຂ້ອຍທົນບໍ່ໄດ້ ບໍ່ມີໃຜຮັບໄດ້ຈັກຄົນ. ໂອ້ຍ ບາດນີ້ເຮັດຈັ່ງໃດເນາະ ເທື່ອ ຄືກັນກັບ ບໍ່ ກັບເພິ່ນບອກໃຫ້ເຈົ້າໄປເອົາ ຄືກັນກັບກະຕຸກນ້ຳທີ່ຮ້າຍນ້ຳ. ພໍ່ຈ້ອຍນີ້ບໍ່ກ້າລົງເອົາບໍ່ເຈົ້າ ລູກຕົວເອງ. ລົງເອົາກໍຄືຊິບໍ່ໄດ້. ບໍ່ ໃຫ້ເຈົ້າຫັ້ນຫຍັງວ່າ ຖ້າເຈົ້າຢາກໃຫ້ຂ້ອຍໄດ້ຫະ ຢາກໃຫ້ໄດ້ແຫຼະຂ້ອຍ ແຕ່ວ່າເພິ່ນບອກໃຫ້ພໍ່ຈ້ອຍລົງເອົາໂລດ. ຕອນແຕ່ບິດບໍ່ ໃຫ້ເຈົ້າຫັ້ນລະ. ຊັ້ນຂ້ອຍກັບບ່າວວຽງໄຊຊິແລ່ນລົງເອົາມາໃຫ້. ແມ່ນໆ ໄປເອົາເລີຍ. ແຕ່ວ່າຄຳວ່າທາງພໍ່ຈ້ອຍລົງໄປນີ້ ມັນຄືຊິຍາກ ເຂົາກໍຊິ ມັນຄືຊິຍາກຫຼາຍແນວເວົ້າ ໄປເລີຍເຈົ້າ. ອັນນັ້ນ ໂອເຄ ຂ້ອຍຊິເອົາມື້ນີ້. ໂອເຄ ຂ້ອຍຊິແລ່ນລົງເອົາກັບບ່າວວຽງໄຊ. ເປັນແນວນີ້ນະ ຂ້ອຍຍອມລູກມາຫຼາຍແລ້ວ. ໃນເມື່ອເວົ້າແບບນີ້ເນາະ ເວົ້າບໍ່ເຂົ້າຫູໃຜນີ້ກໍວ່ານຳດອກ. ແມ່ມົດ ຕອນນີ້ລາວສູນເນາະ. ຂ້ອຍເປັນຄົນເກັບກົດນີ້ນະ. ໝົດສູນແຮງແລ້ວຕອນນີ້ ບ່າວວຽງ ຈັ່ງໃດ ໄປເອົາ ຖ່າຍ ມີແຕ່ວ່າຖ່າຍຄລິບນີ້ຈົບແລ້ວໄປເອົາ ອັນນັ້ນແຫຼະມາໃຫ້. ໂດຍ. ແລ້ວມັນຈຳເປັນແລ້ວເດ້. ທີ່ຈິງມັນນັ້ນ ຄືເຮົາເວົ້າຫັ້ນແຫຼະພີ່ນ້ອງເນາະ ມັນບໍ່ແມ່ນອັນເຮົາສ່ຳໃດ ອັນຊິມາສໍ້ນຳເລື່ອງເງິນໂຕນີ້ນະ. ມັນບໍ່ແມ່ນທາງເຮົາ FC ກໍຮ້າຍເຮົາອີກແລ້ວອັນນີ້. ແທ້ຈິງບໍ່ກ່ຽວກັບເຮົາ. ມັນບໍ່ກ່ຽວກັບເຮົາອີກ ໜຶ່ງມາກະອັນນັ້ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມອບໝາຍໃຫ້ຜູ້ອື່ນແລ້ວນະ ຢ່າມາເກີດເລື່ອງເກີດລາວຂຶ້ນມາອີກ. ດີບໍ່ດາຍ ຜູ້ບໍ່ເຂົ້າໃຈຊິດ່າເຮົາອີກເນາະ. ແມ່ນຫັ້ນແຫຼະ ແນ່ນອນຢູ່ແລ້ວຕົງນີ້ນະ ໂດນດ່າອີກແລ້ວອັນນີ້ນະ. ແທ້ຈິງເຮົາກໍມາຕາງໜ້າຜູ້ອື່ນຊື່ໆ. ແມ່ນ. ຄັນມອບໃຫ້ເຮົານີ້ ແຮ່ງວ່າເຮົາພັດເຂົ້າມາຄູ່ມື້ຢູ່ເນາະ. ໂດຍ. ມອບໃຫ້ນະ ຢ່າລະ ບໍ່ເວົ້າເຖິງ ມັນໃຜຊິຈັກວ່າມັນຊິເກີດຂຶ້ນເນາະ ພໍ່ຈ້ອຍ. ແມ່ນ. ຂ້ອຍນະ ໃຫ້ຂ້ອຍລົງໄປເອົາຜູ້ດຽວນີ້ ຂ້ອຍເວົ້າຕົງໆ ຂ້ອຍບໍ່ກ້າ ຄັນບ່າວວຽງບໍ່ໄປນຳນະ. ຂ້ອຍຍັງຍາກຢູ່ເດ້ດຽວນີ້ນະ. ຄິດຢູ່ ຂ້ອຍຍັງຄິດຢູ່ເດ້ດຽວນີ້ ເວົ້າຕົງໆໂລດໄດ໋. ມັນເປັນເລື່ອງເປັນແບບນີ້ເນາະ. ມັນອັນນັ້ນແລ້ວ. ເລື່ອງມັນເປັນແບບນີ້ແລ້ວເນາະ. ໂອ້ຍ ເບິ່ງຂ້ອຍເຂົ້າຮົ່ມແດ່ ໜ້າຕາເດີ. ຮ້ອນບໍ່? ຮ້ອນແຮງ. ເຮັດແນວໃດ ພໍ່ຈ້ອຍ ລົງໄປນຳກັນເບິດສາມນີ້ປະ ຫຼືໃຫ້ຂ້ອຍໄປສອງຄົນກັບບ່າວວຽງບໍ່? ເຈົ້າໄປກັບພໍ່ຈ້ອຍຫັ້ນແຫຼະ ຂ້ອຍຊິບໍ່ໄປ ຂ້ອຍ ວ່າ ເອົາດີໄດ໋. ເອີ ພີ່ນ້ອງເອີຍເນາະ. ຂ້ອຍກໍຕ້ອງຊວນບ່າວວຽງຫັ້ນແຫຼະໄປນຳເນາະ. ມັນ ໜຶ່ງມາກໍໂຕນີ້ ທັງທີ່ຈິງນະ ຕອນແລກນະ ບ່າວວຽງບໍ່ຮັບປາກເດ້ ທີ່ເພິ່ນມອບໃຫ້ເຂົ້າມານະ ອັນນີ້ເຂົ້າມາບັດມັນຢ້ານບໍ່ອ່ອນບໍ່ຍອມກັນຫັ້ນນະພີ່ນ້ອງ. ບາງເທື່ອບາງທີເນາະ ມັນປຶງປັງໃສ່ກັນ ແລ້ວຈະແຮ່ງຊິຍາວໄປມື້ໜ້າ. ຖ້າບ່າວວຽງຄິດອັນນີ້ນະ ໃນຄວາມຄິດຂອງບ່າວວຽງ. ໃຈເດ້ບາດນີ້ ຍັງຄິດຢູ່ພີ່ນ້ອງເນາະ. ຄິດກ່ອນພີ່ນ້ອງເອີຍ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ເດີພີ່ນ້ອງເນາະ. ມັນໄດ້ເກີດແລ້ວໃນເລື່ອງແບບນີ້ FC ຟັງເອົາເນາະ ໃນຄລິບເມື່ອກີ້ນີ້ແຫຼະ ທາງສຽງທາງຫຍັງເອົາພີ່ນ້ອງເນາະ. ມັນກໍບໍ່ແຕກຕ່າງກັບຊ່ວງທີ່ມັນເກີດເລື່ອງກັບບ່າວຕຽງດອກພີ່ນ້ອງ. ລິບນີ້ບ່າວວຽງກໍຊິຈົບໄວ້ສ່ຳນີ້ແຫຼະພີ່ນ້ອງ. ຂອບໃຈບາຍບາຍເນາະ. ເອົ້າ ມີແຕ່ວ່າແນວນັ້ນລະ ພໍ່ຈ້ອຍ ຂ້ອຍຊິລົມກັນກັບບ່າວວຽງ ຂ້ອຍຊິແລ່ນລົງໄປເອົາມາໃຫ້. ພີ່ນ້ອງເອີຍ ຄລິບນີ້ກໍໄດ້ຊິຂໍຈົບຄລິບພຽງເທົ່ານີ້ແລ້ວຊັ້ນນະເນາະ ໃນເມື່ອເລື່ອງເປັນແບບນີ້ກໍໄດ້.